ແຊ່ຈັກຊົ່ວໂມງນະ? ແຕ່ເວັນ. ແຕ່ເຮົາແຊ່ແຕ່ເຊົ້າ ແຕ່ຊ່ວງທ່ຽງກໍໄດ້ນີ້ເນາະ. ພີ່ນ້ອງ ຜັກຫອມນີ້ລະວັງແຕ່ມົດມາຫາມໄປນະ. ຈັບຈະ ໃສ່ໄປເລີຍ ໃສ່ເລີຍ ໃສ່ເລີຍ. ໄປພີ່ນ້ອງເອີຍ ໂທ້ ຖືບົວ ຖືສຽມ ຖືໄນຜັກໄປແລ້ວພີ່ນ້ອງເອີຍ ອົດບໍ່ໄດ້ເດ້ ວ່າຊິເຮັດຮົ້ວໃຫ້ແລ້ວບໍ່ແລ້ວຊ້ຳ ໃຈຮ້ອນເຫັນໄນຜັກເລີຍຢາກປູກແລ້ວເນາະ. ໄປຊະພີ່ນ້ອງເອີຍ ເອົາ ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງ. ສະບາຍດີເນາະ ພີ່ນ້ອງເອີຍ ໃຜຊິຮູ້ນຳເຈົ້າ ເຈົ້າເຄີຍປູກແນວໃດຊະ? ອັນຫົດ ແລ້ວເຮົາໂຮຍກ່ອນ ແລ້ວກໍເອົາເຟືອງປົກ ແລ້ວກໍຈັ່ງຫົດນຳດັງ ບໍ່ແມ່ນບໍ່? ຫື? ເອົາເນາະພີ່ນ້ອງເອີຍ ເອົາທີ່ເຈົ້າຖະໜັດໂລດ ເຈົ້າເຄີຍເຮັດແບບໃດ? ເຈົ້າຫົດກ່ອນກໍຫົດ ໂອ້ເນາະ ບັດໃສ່ຮາວແລ້ວກໍແໜ້ນດີຢູ່ເດ້ນີ້. ໂອ້ ລາວໃຊ້ຕອກມັດເອົາເລີຍພີ່ນ້ອງເອີຍ. ອີຫຍັງໃນກະຕຸກ? ຮະ? ອັນຂັດຜິວ. ໂອ້ ແນວຂັດຜິວ. ໃສ່ເປັນກະລອນເລີຍເນາະ. ກະລອນ. ເອົ້າ ຄົນໄທເພິ່ນຮ້ອງໄອ້ກະລອນ ບ້ານເຮົາເອີ້ນກະຕຸກ. ອັນນີ້ປູກຖົ່ວບໍ່? ປູກຕົວໃດ? ປູກຕົວນັ້ນບໍ່? ປູກຜັກກາດ ພຸ້ນບໍ່? ຜັກອັນນັ້ນເດ້ຊະ. ເອີ ທາງຫຼັງ ທາງຫຼັງມັນຫັ້ນແຫຼະ ຂະໜາດໃຫຍ່ໆນີ້. ມາລຸ້ນເບິ່ງພີ່ນ້ອງເອີຍ ຊິອອກ. ເຈົ້າຊິປູກຜັກຫອມບໍ່ຕົວນີ້ ຫຼືຜັກກາດ? ຜັກຫອມ ຜັກກາດປູກຕົວນີ້. ຕົວໃດຜັກຫອມເດ້? ຜັກຫອມປູກຕົວໃດ? ຕົວນີ້. ຜັກບົ້ງນີ້ຮະ ຜັກບົ້ງເອົາຕົວນີ້ເນາະ. ໂດຍ. ເສື້ອແຂນຍາວກໍບໍ່ໃສ່ ບໍ່ຢ້ານດຳບໍ່? ບໍ່. ຫື? ບໍ່. ບໍ່ຢ້ານ. ຢ້ານມາ ຢ້ານມາ ຢ້ານດຳ. ຄືໄດ້ຍິນວ່າໃຜມາແຈ້ງຂ່າວດີມື້ນີ້? ບ່າວຕູນກັບບ່າວຍາວ ໃຜອີກ? ກັບບ່າວນິວ. ໂອ້ ໂຊກຫຼົ່ນທັບສາມຊັ້ນເລີຍເດ້ມື້ນີ້ເນາະ. ໂທ້ ພີ່ນ້ອງ ເອົາ ດີໃຈນຳເນາະ. ມີງົບເທົ່າໃດແດ່ເຮັດຫ້ອງນ້ຳ? ເອົ້າ ເພິ່ນບໍ່ໄດ້ບອກບໍ່ ຫຍັງເພິ່ນແຈ້ງ? ບອກບ່າວຕູນ 1000. ບ່າວຕູນ 1000. ໂດຍ ບ່າວຍາວ 1000. ບ່າວຍາວ 1000. ບ່າວນິວເດ້? ບ່າວນິວ 1000. ບ່າວນິວກໍ 1000. ເພິ່ນແຈ້ງວ່ານີ້ເທົ່າໃດ? 400. 400 ກໍເປັນ 3400 ເນາະ 3400 ພີ່ນ້ອງ. ປູກຫຍັງ? ປູກຜັກບົ້ງ ປູກຜັກກາດບໍ່? ຕົວນີ້ບໍ່? ໂດຍ. ຕົວນີ້ບໍ່? ຫຼືວ່າເອົາຕົວນີ້ ຕົວນີ້ບໍ່? ຕົວນີ້. ຕົວນີ້. ຕົວນີ້ກະປູກ. ເອົາບໍ່ໄດ້ ເຮົາກະຫົດໄປເລື້ອຍໆ ມັນກະນັ້ນແລ້ວ ເຮົາຫົດຄູ່ມື້ຢູ່ເດ້. ຫຼາຍແລ້ວເນາະ ເອົາເຟືອງມາປົກ. ເອົາແບບເຈົ້າເຄີຍເຮັດປູກຫັ້ນນະ ເຈົ້າບໍ່ເຄີຍປູກເວີຍ. ສະບາຍດີເດີພີ່ນ້ອງເດີ. ໂອ້ ຮອດ ແກະເປັນຢູ່ບໍ່? ມັນກໍບໍ່ຂາດເດ້. ເບິ່ງແກະໃຫ້ ມັນມີຢູ່ໝ່ອງມັນແກະ ເພິ່ນແກະ. ເອົ້າ ບໍ່ມີເນາະ. ເພິ່ນໃສ່ນ້ຳຢານຳໄດ໋ ອັນນີ້ນະ ຢ່າໃຫ້ມັນຖືກປາກ ເສຍເບິດ. ເອົາ ຂະຫຍາຍໄປເລີຍ ເອົາ ຄົນລະເຄິ່ງນະ ຂ້ອຍຊິປູກຊ່ອຍ. ພັງນີ້ຂອງຂ້ອຍເດີ ພັງນີ້ເດີ. ຂອງໃຜຊິງາມ? ນີ້ ຂອງໃຜງາມເນາະ? ຖ້າເບິ່ງ ຂອງໃຜຊິງາມ. ເບິດແລ້ວບໍ່? ທາງນີ້ບໍ່ໃສ່ ໃສ່ແລ້ວບໍ່? ເບິດແລ້ວ ຫຼາຍໄປ. ສອງມື້ອອກເນາະ ຜັກກາດນີ້ພີ່ນ້ອງ. ຜັກຫຍັງບັດນີ້? ຜັກບົ້ງບໍ່? ເອົາຕົວໃດ ຜັກບົ້ງ? ຜັກຫອມຕົວເຈົ້າແຊ່ນີ້ເດ້. ໂອ້ ກໍຖືວ່າຂ່າວດີມາພ້ອມກັນປຸບປັບປຸບປັບເດີເນາະ ມື້ນີ້ເນາະ. ໂອ້ ພີ່ນ້ອງ ທາງນ້ອງເພິ່ນ ດີໃຈນຳ ດີໃຈນຳ. ພີ່ຈະຢືນຟັງໃຫ້ FC ເພິ່ນເຫັນໜ້າແດ່ ໄປໃຫຍ່ເຫັນທາງຫຼັງ. ສົດກ່ອນບໍ່? ໂດຍ. ນ້ອງເພິ່ນເອົາຜັກກັບ ໄປເອົາອັນນ້ຳກ່ອນ. ພົບເຈີກັນຊ່ວງແລງໆເນາະ ພີ່ນ້ອງເອີຍ. ມື້ນີ້ກະອາດຊິກັບໄວແດ່ເນາະ ພີ່ນ້ອງເອີຍ. ແລ້ວນີ້ກະຊິອອກໄປເລີຍ ພີ່ນ້ອງເອີຍ. ອ່ະເນາະ ພີ່ນ້ອງເອີຍ ມາແລ້ວ. ເອົ້າ ປູກບໍ່? ໃສ່ ອັນດຽວເລີຍບໍ່? ບໍ່ ມັນຊິບໍ່ຖີ່ໂພດບໍ່? ໃສ່ຕົວນີ້ນຳບໍ່? ໂດຍ. ທາງນີ້ຄ່ອຍບັດ. ຈັກສຽມ. ຫຶ? ມາ ວ່າຂອງໃຜຊິງາມກວ່າກັນພີ່ນ້ອງເອີຍ. ໂອ້ ຫຍັບແມ່. ຕົວນີ້ຜັກຫຍັງບັດນີ້? ຜັກຫອມເດ້ຊະ ເອົາພີ້ບໍ່ຜັກຫອມ? ໂດຍ. ຮະ? ຕົວງາມຢູ່ເດ້. ຮະ? ຕົວໃຫຍ່ຢູ່ນະ. ໃສ ຕົວໃຫຍ່ເລີຍບໍ່? ເບິ່ງ ໝົດບໍ່? ເບິດແລ້ວນ້ຳ. ຍັງມີເດ້. ເປັນນ້ຳເອົາ ເປັນຫອມ. ອຶບ. ໄດ້ຢູ່ບໍ່? ໄດ້ຢູ່. ໄດ້ແລ້ວເນາະ ຊ່ຳນີ້ເນາະ. ເອົາຂຶ້ນນີ້ ກ້ອນຂີ້ດິນ. ຫື? ກ້ອນຂີ້ດິນ. ໃສ ເອົາຮຸບ ຈະຮຸບຂຶ້ນເຈົ້າ. ໃຊ້ແຮງງານຄົນກ່ອນ. ຄືບໍ່? ທາງນີ້ມັນຈ້ອມໂພດບໍ່? ແມ່ນບໍ່? ໄດ້ແລ້ວເນາະ. ຂຸດເອົາອີກບໍ່? ທັບເອົາອີກບໍ່? ຫົດນ້ຳບໍ່ບັດນີ້? ໂດຍ. ໃສ່ເບິດບໍ່? ຫົດເລີຍ. ຫົດເລີຍບໍ່? ໂດຍ. ຫົດເລີຍຫຼືຫົດໃສ່ນີ້? ຫົດໃສ່ນີ້. ກໍຊິເປັນໃຫ້ປູກຜັກ ຫົດຜັກກະນຳເຈົ້ານີ້ນະ. ໃສ່ເບິດເລີຍບໍ່? ໂດຍ. ໃສ່ເບິດເລີຍເນາະ ມັນຈັ່ງຈຸ່ມຄັກເນາະ. ແລ້ວເຮົາໃສ່ເຟືອງແລ້ວເຮົາຫົດອີກເທື່ອໜຶ່ງບໍ່? ໂດຍ. ມັນດ້ວຍນີ້ໄວ້ໃສ່ເຟືອງກໍໄດ້ເດ້ລູກ. ຮະ? ໂອ້ຍ ນີ້ທຳໄວ້ໃສ່ເຟືອງໄດ້. ແມ່ນບໍ່? ໃສ່ກໍໄດ້ ໃສ່ກໍໄດ້ ບໍ່ໃສ່ກໍໄດ້. ເອົາສູດເຈົ້າເດີ ເດີ ເດີຊະ. ຜັກປູກ ຜັກອັນນັ້ນບໍ່? ປູກຜັກຫອມບໍ່? ປູກຜັກຫອມຕົວນີ້. ແຊ່ຈັກຊົ່ວໂມງນະ? ແຕ່ເວັນ ແຕ່ເຮົາແຊ່ແຕ່ເຊົ້າ ແຕ່ຊ່ວງທ່ຽງພຸ້ນໄດ໋ນີ້ເນາະ. ພີ່ນ້ອງ ຜັກຫອມນີ້ລະວັງແຕ່ມົດມາຫາມໄປນະ. ນີ້ ຈັບ ຈັບ. ໃສ່ໄປເລີຍ ໃສ່ເລີຍ ໃສ່ເລີຍ. ຂອງໃຜຊິອອກຄັກ ເອົາ ມາລຸ້ນກັນພີ່ນ້ອງເອີຍ ຄົນລະພັງໄປເລີຍເນາະ. ໂດຍ. ໃສ່ເບິດເລີຍດິ ໃສ່ເລີຍ ຮ້ອຍ ເອົາ ຕົວໃດອີກບັດນີ້? ປູກຜັກເຫາະອັນນັ້ນບໍ່? ຜັກຊີບໍ່? ນ້ຳເບິດເລີຍ ນ້ຳເບິດເລີຍ ເອົານ້ຳມາ. ຕະກີ້ເຈົ້າວ່າຊິຂຸດປູກໝາກຖົ່ວບໍ່ນີ້? ແມ່ນ. ຜັກຊີບໍ່? ເຈົ້າກໍກິນຢູ່ບໍ່ຜັກ? ໃສ່ອ່ອມຂຽດເນາະ. ແຊບຫອມພີ່ນ້ອງເອີຍ. ປູກໂລດເຈົ້າຕົວນີ້. ບໍ່ປູກບໍ່? ໃຫ້ເຈົ້າຈັດການເລີຍ. ນ້ຳຫຼາຍ. ອໍ ມັນຊິບໍ່ໂຮມໝ່ອງດຽວບໍ່? ມັນຊິບໍ່ເປັນຈຸ່ມຢູ່ບໍ່? ໂອ້ ກິນຂີ້ໝູເຈົ້ານີ້ເນາະ ຮຸນແຮງຢູ່ນີ້. ເຮີ້ຍ ຄືຊິບໍ່ໂຮມ ມັນກໍຊິໂຮມແລ້ວນະ. ຈັ່ງວ່ານີ້ແຫຼະ. ມີແຕ່ໄປຫາຕັດຫຼັກຕັດຮາວມາຫັ້ນແຫຼະ ແຕ່ບໍ່ຕັດຫຼັກຕັດຮາວມານີ້ ໝູເຈົ້າເຮັດມຸ່ນເບິດ. ໝູໄດ້ຊິເອົາໄປກິນກ່ອນ. ໄມ້ ເອົາໄມ້ນີ້ບໍ່ ໄມ້ນ້ອຍໆນີ້. ໂດຍ ອໍ ມັດແນວນີ້ ເຮົາກໍເອົາໄມ້ນ້ອຍແຊມເອົາເນາະ. ໂດຍ. ນ້ຳມັນໄຫຼໄປທາງໃດ? ລົງພຸ້ນບໍ່? ໂອເຄຢູ່ຊະເນາະ. ຜ່ານຢູ່ພີ່ນ້ອງເອີຍ. ມາໄລ່ເທກັບນ້ອງພັດໄຊມື້ນະ. ອອກແຮງຄັກຢູ່ເນາະ ນ້ຳນີ້ກະ. ໂດຍ. ຍັງເມື່ອຍຢູ່ ຍັງເມື່ອຍຢູ່. ຕ້ອງເຮັດອັນຫຼັກອັນນັ້ນ ແລ້ວກໍເຮົາໃຊ້ໄອ້ໄມ້ໂຍກເອົາ ມັນຈະງ່າຍ. ປູກເບິດເລີຍບໍ່? ໂດຍ. ເຈົ້າຫົດໃຫ້ມັນເບິດເລີຍກ່ອນ ໃຫ້ນ້ຳມັນກືນກ່ອນ ເຮົາຈັ່ງມາໂຮຍນຳຫຼັງ. ຕົວໃດເຮົາຊິປູກ ເຮົາຫົດເລີຍ ຄິດວ່າຫັ້ນນະ. ຄືຊິງ່າຍກວ່າ. ເຮົາກໍຫົດມານີ້ເລີຍ. ໃຫ້ນ້ຳມັນກືນນະ ບາດແລ້ວເຮົາກໍຫົດຊ້ຳອີກເທື່ອໜຶ່ງ. ຢ້ຽມ. ຄືບາດນີ້ ເຈົ້າຈື່ຢູ່ບໍ່ ຕົວໃດເຈົ້າໂຮຍແລ້ວ? ນີ້ ນີ້ ຕົວນັ້ນກໍໂຮຍແລ້ວເນາະ ຕົວນັ້ນບານແລ້ວ. ຍັງເຫຼືອສາມອັນເນາະ. ປູກບໍ່? ປູກ ຜັກກາດເດ້ ຜັກກາດບໍ່? ຕົວນີ້ ຕົວນີ້ກະ ຕົວນີ້ກະໃສ່ບໍ່? ມາຄົນລະອັນເລີຍ ມາ. ໂອ້ຍເນາະ ພີ່ນ້ອງເອີຍ ໂທລະສັບເດ້ງ ມັກເປັນແນວນີ້ຕະຫຼອດ. ໂອ້ຍ ໂທລະສັບກະຊິຕາຍແລ້ວ ພີ່ນ້ອງເອີຍ. ເອົາບັດໃດມີແຕ່ເດ້ງອອກຕະຫຼອດເລີຍ. ພີ່ນ້ອງເອີຍ ຜັກກາດ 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 ຜັກຫອມ ຜັກບົ້ງ. ໄກ່ມາແລ້ວ ໄກ່ໄດ້ຊິຕອດກິນ. ປູກອີກບໍ່ນານນະ? ຮະ? ໄດ້ແລ້ວນານ ແລ້ວແຕ່ເຈົ້າແຫຼະ. ມັນຈະງາມ ປູກຖີ່ແລ້ວມັນບໍ່ງາມ. ມັນຂຶ້ນບໍ່ທັນກັນ ມັນແຫຍະຫຍໍ້ ມັນໄອ້ນັ້ນກັນຂຶ້ນເດ້ ມັນຍາດກັນຂຶ້ນ. ໄປຊະເນາະພີ່ນ້ອງເອີຍ ດຽວ ໂອ້ ໄກ່ມາອີກແລ້ວ. ອັນນີ້ຍັງບໍ່ໄກ່ ຈັກໜ້ອຍໝູນີ້ ຈັກໜ້ອຍໝູມາອີກນີ້. ໃສ່ອີກໜ້າໜຶ່ງ. ຕັດຫຼັກຮົ້ວນີ້ໄປຕັດຢູ່ໃສ? ເອົາໄມ້ຫຼັກຮົ້ວ ອັນນັ້ນພຸ້ນແຫຼະ. ເອົາຫຼັກເກົ່າບໍ່? ໂດຍ. ຮາວເດ້? ຮາວນີ້ ເກັບໃນແຖວນີ້ແຫຼະ. ບໍ່ມີໄມ້ເນາະ ໄມ້ຍາກເນາະ. ເພິ່ນເປີດສົມທົບເຮັດຫ້ອງນ້ຳເບິດເລີຍເນາະ ອັນເພິ່ນມາແຈ້ງນະເນາະ. ເອົາ ດີໃຈນຳ ດີໃຈນຳພີ່ນ້ອງ. ເຮັດຢູ່ຂ້າງໆໜອງນີ້ແຫຼະເນາະ. ໂດຍ. ເພາະວ່ານ້ອງເພິ່ນກໍປະຈຳຢູ່ນາເລີຍພີ່ນ້ອງເອີຍ ບໍ່ໄດ້ເຂົ້າເຮືອນເນາະ. ຫັ້ນ ມາແລ້ວ. ໂອ້ຍ ຮຽບຮ້ອຍບັດນີ້ເນາະ. ໂດຍ. ໄປຊະ ສະບາຍດີເດີ. ສະບາຍດີ. ເນາະ ໄປພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກັນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ລ່ຳລາເດີພີ່ນ້ອງເດີ ສະບາຍດີເດີເນາະ.